ພື່ອຮ່ວມມືສ້າງຄວາມຝັນ, ຜູກພັນ, ໃສ່ໃຈລູກສິດ, ກິດຈະກຳການກຸສົນຂອງຜູ້ບໍລິຫານລະດັບສູງຂອງບໍລິສັດ ອາຊີ ໂປຕາສ ສາກົນ. ໃນວັນທີ 16 ກັນຍາ 2025 ນີ້, ບໍລິສັດຝຸ່ນໂປຕາສ ອາຊີ ໂປຕາສ ສາກົນລາວ ຈຳກັດຜູ້ດຽວ ໄດ້ມອບອຸປະກອນການສຶກສາ ແລະ ກິລາ ໃຫ້ແກ່ໂຮງຮຽນ ມສ ບ້ານດົງໃຕ້. ຕາງໜ້າບໍລິສັດນຳເອົາເຄື່ອງມາມອບໃນຄັ້ງນີ້ ໂດຍທ່ານ ຢາງ ສັວ ຮອງຜູ້ອຳນວຍການບໍລິສັດຝຸ່ນໂປຕາສ ອາຊີ ໂປຕາສ ສາກົນລາວ ຈຳກັດຜູ້ດຽວ, ຮັບໂດຍຜູ້ອຳນວຍການໂຮງຮຽນ ພ້ອມດ້ວຍພາກສ່ວນກ່ຽວຂ້ອງ, ຕະຫຼອດຮອດການຈັດຕັ້ງບ້ານ, ພະນັກງານ, ຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ທ່ານ ຢາງ ສັວ ໄດ້ກ່າວວ່າ ເຄື່ອງທີ່ນຳມາມອບໃນຄັ້ງນີ້ ປະກອບດ້ວຍອຸປະກອນການຮຽນການສອນ, ຄອມພິວເຕີ, ເຄື່ອງຫຼິ້ນກິລາ ແລະ ອື່ນໆ, ລວມມູນຄ່າ 70 ລ້ານກີບ. ເຄື່ອງດັ່ງກ່າວແມ່ນໄດ້ມາຈາກກອງທຶນການກຸສົນ ທີ່ລະດົມໂດຍຄະນະບໍລິຫານງານຂັ້ນສູງຂອງ ອາຊີ ໂປຕາສ, ເຊິ່ງສະແດງໃຫ້ເຫັນເຖິງຄວາມມຸ່ງໝັ້ນທີ່ຈະຕັ້ງຫຼັກປັກຖານຢູ່ທ້ອງຖິ່ນຂອງບໍລິສັດ ແລະ ຕອບແທນຄືນໃຫ້ແກ່ສັງຄົມ ດ້ວຍການປະຕິບັດຕົວຈິງທີ່ນຳພາໂດຍຜູ້ບໍລິຫານລະດັບສູງ ແລະ ຂັບເຄື່ອນໂດຍກຳລັງລວມຂອງພະນັກງານທຸກຄົນ. ອາຊີ ໂປຕາສ ສະແດງໃຫ້ເຫັນຄວາມຮັບຜິດຊອບຂອງວິສາຫະກິດຂະໜາດໃຫຍ່ ຮ່ວມຈິດຮ່ວມໃຈເປັນອັນໜຶ່ງອັນດຽວກັບປະຊາຊົນລາວ ເພື່ອສ້າງອະນາຄົດທີ່ສົດໃສ. ໂອກາດນີ້, ຜູ້ອຳນວຍການໂຮງຮຽນໄດ້ກ່າວສະແດງຄວາມຂອບໃຈມາຍັງບໍລິສັດທີ່ໃຫ້ການຊ່ວຍເຫຼືອໃນຄັ້ງນີ້ ແລະ ຫວັງວ່າໃນຕໍ່ໜ້າຈະໃຫ້ການສະໜັບສະໜູນຕື່ມອີກ.